ສະບາຍດີ ສະບາຍດີ ມາຫາຕູ້ຈີນນະ. ປາຍ 10,000. ໂອເຄ ລະປາຍ 10,000. 10,000. ບ່າວສິນກ້າຖິ້ມສາວນ້ຳອ້ອຍໄດ້ຈັ່ງໃດວະ? ຍັງງົງຢູ່ນີ້ ສາວນ້ຳອ້ອຍ. ຢາກກິນເຂົ້າຫວາ? ກິນແລ້ວ ແລ້ວຍັງຊິໄປຫາກິນຢູ່. ເອົາ ບ່າວສິນໄປທາງເລີ ບ່າວສິນມີມາ ເພີແຖວນັ້ນນະ ເອີຍບໍ່? ມີເອີຍບໍ່? ໜອງບໍ່ນະ? ເອົາເລີຍ ມີໜອງອີສັນມ້ອຍນະ. ເອົາເລີຍ ນ້ອງສາວງາມອີ່ຫຼີນີ້ ຕັ້ງໝົກໄວ້ເນາະ ມີບໍ່ອີກດີ. ນ້ອງສາວນີ້ນະ ມາແຕ່ທຳງານບໍ່ ຈັ່ງຄືບໍ່ເຄີຍເຫັນນຳຈັກເທື່ອ. ມາແລ້ວ ມາແລ້ວ ນີ້ ບິດໄປບໍ່ໄດ້ ນອກຈາກລາບກ້ອຍຊອຍແຊ. ສອງອັນນັ້ນໄດ້ເດ້ ສອງຮອບໄດ້ເດ້ ຕັ້ງແຕ່ມານີ້ເດ້ ສອງຮອບແລ້ວເນາະ. ຢ່າອາຍເດ້ ຢ່າໃຫ້ຄຳນ້ອຍເດ້ ຢ້ານອີ່ມ. ເອົາ ສະບາຍດີທຸກຄົນ ຍັງຈຳຂ້ອຍໄດ້ຢູ່ບໍ່ນີ້? ຂ້ອຍພັນຜ້າເດ້. ບໍ່ໄດ້ພົບກັນເຫິງທຸກຄົນ ເປັນອາທິດ ຕັ້ງແຕ່ບຸນບ້ານຂ້ອຍ ແລ້ວກໍທັບປານນີ້ ຂ້ອຍກໍບໍ່ໄດ້ປາກົດໂຕຊິເລີຍໆ ທຸກຄົນເອີຍ. ກໍຍ້ອນວ່າພີເລີທຸກຄົນເອີຍ ນີ້ແຫຼະທຸກຄົນຫັ້ນນະ ຝົນຟ້າມີລົງແນວນີ້ນະ ຂ້ອຍກໍມີໄດ້ຈະອ້ອດົງອ້ອດ່ານພີເລີດອກທຸກຄົນເອີຍ. ຕັ້ງແຕ່ວິດບຸນບ້ານຂ້ອຍ ຂ້ອຍກໍບໍ່ໄດ້ໄປທາງເລີເລີ ພັກຜ່ອນຍາວໆ ທຸກຄົນ ບໍ່ໄດ້ໄປທາງເລີ ເຮົາປ່າກໍບໍ່ໄດ້ເຮົາ ວ່າຊິເຮົາແລ້ວມື້ນີ້ກະ ຄິດໄປຄິດມາແລ້ວກະຖອຍທຸກຄົນເອີຍ ຍ້ອນວ່າຝົນມີລົງ ມັນແລງທຸກຄົນ ແລ້ວມັນບັງເອີນວ່າມັນອຶດນ້ຳນີ້ຕິທຸກຄົນເອີຍ. ປ່າບ້ານຂ້ອຍນີ້ ທາງນີ້ນີ້ມັນອຶດນ້ຳທຸກຄົນ ບໍ່ມີນ້ຳໃຊ້ນ້ຳກິນ ຂ້ອຍກໍເລີຍມີຂ້ອຍຢູ່ເຮົາ ຖ້າຟັງຄວາມຝົນ ແລະມື້ນີ້ລະຊິມາຫາກິນຊີ້ນທຸກຄົນ. ມື້ນີ້ມີງານບຸນບັ້ງໄຟ ບຸນບັ້ງໄຟປະຈຳປີບ້ານນາຍ້ອນທຸກຄົນ ຂ້ອຍກໍເລີຍມາດິນ ມາຜູ້ດຽວທຸກຄົນເອີຍ. ທີມງານກໍຍັງບໍ່ໄດ້ມາເລີຍ ຫາກໍຮອດທາງເຂົ້າບ້ານເຂົານີ້ທຸກຄົນ. ມື້ນີ້ນີ້ເປັນມື້ສີເຜິ້ງສີເທນທຸກຄົນເດ້ ມື້ໂຮມນະມື້ອື່ນພຸ້ນ ແຕ່ຂ້ອຍນີ້ຊິມາຫາກິນຊີ້ນກິນຈຸລະ ຖ້າກິນຊີ້ນກິນຈຸລະຕ້ອງມາມື້ນີ້ແຫຼະທຸກຄົນເອີຍ ມື້ສີເຜິ້ງສີເທນນີ້ແຫຼະ. ຖ້າມື້ໂຮມນະ ຊິບໍ່ໄດ້ກິນທຸກຄົນເອີຍ ໄດ້ກິນຢູ່ ແຕ່ວ່າບໍ່ໄດ້ເຕັມທີ່ຊ້ຳມື້ນີ້. ມື້ນີ້ນີ້ເປັນມື້ທີ່ເຂົາລົມສັດ ຫາສັດນະ ວ່າແລ້ວກໍຫຼາຍໂຕເລີຍລະມື້ນີ້ນະ. ຂ້ອຍກໍເລີຍ ນະເລີກັນແນວແລ້ວ ທຸກຄົນ ຢ່າຫຶ້ນປ່າແລ້ວທຸກຄົນເອີຍ ມາຫາກິນຊີ້ນ ມາຫາຕູດງານບຸນບ້ານນາຍ້ອນພີ້ລະ ຈົນສົ່ງຂາດພີ້ລະ ຈຶ່ງກັບບ້ານທຸກຄົນ. ມາຮອດນີ້ລະຄ່ອຍເຫັນໂລດພູທຸກຄົນນະ ຈົນບໍ່ຈະເຫັນທຸກຄົນ ພູນະ ມາກະໂຕນຢູ່ ມັນແດດທຸກຄົນ. ພູບ່ອນຂ້ອຍຊິໄປ ຂ້ອຍຊິໄປຈອບຕົ້ນມະໄມ້ຕັ້ງນິດ ຕົ້ນມະປາງທຸກຄົນ. ແຕ່ໃນທີ່ສຸດຂ້ອຍກໍບໍ່ໄດ້ໄປຊ້ຳ ລົ້ມເລີກ ມາຫາຕູດຊີ້ນຄືເວົ້າແຫຼະ. ໂອ້ ເຂົາເຈົ້າລັດທາງເດ້ ເຂົາເຈົ້າລັດທາງເດ້ທຸກຄົນເດ້ ເຈົ້າລັດຕິດດອກໄມ້ທຸກຄົນ. ໂອ້ ນີ້ ມື້ນີ້ເປັນມື້ເລີ່ມເດ້. ໂອ້ ຜູ້ສາວຫຼາຍທຸກຄົນ ມີສາວບ້ານນີ້ຫຼາຍໆ ທຸກຄົນນະ. ໂອ້ ສະບາຍດີ ສະບາຍດີ ມາຫາຕູດຊີ້ນນະ. ໄດ້ 10,000. ຕິດໃສ່ກໍໄດ້ ຕິດນີ້ກໍໄດ້. ໂອເຄ ລະປາຍ 10,000. 10,000. ເພີ່ມເງິນຄ່ານີ້ທຸກຄົນ. 10,000 ເນາະ ກັບດອກໄມ້ເດ້ເນາະ. ດອກໄມ້ເທົ່າໃດກໍໄດ້ 5,000 ກໍໄດ້. ໂອ້ ຂອບໃຈ ຂອບໃຈ. ໄປເດີ ໄປເດີ ໄປເດີ. ໂອ້ ໂອເຄ ໄດ້ແລ້ວບໍ່? ຮະ? ເອົາໄປ ດຽວໄປຫາກິນຊີ້ນກ່ອນ. ເອົາໄປໄດ້. ຮະ? ເອົາເລີຍວ່າ ເອົາໄປໄດ້. ບໍ່ເຂົ້າໃຈ. ເອົາທຸກຄົນ ດຽວເຮົາໄປຫາເຂົາທີມງານກ່ອນທຸກຄົນ. ໂອ້ ເປັນຕາມ່ວນ. ອນນຳເຂົາຢູ່. ເອົາທີມງານເຮົາກ່ອນ. ຮະ? ເອົາທີມງານເຮົາກ່ອນ ທີມງານຂາຍດອກໄມ້ເຮົາກ່ອນ ດຽວຊິເຂົ້າມາ. ໂອເຄ ໂອເຄ ດຽວເຮົາໄປຫາຄູ່ໝູ່ກ່ອນ. ໄປ ໄປທຸກຄົນ ໄປ ໄປບັດນີ້ ມາຕົກຂຸມທາງແລ້ວນີ້ ໂອ້ຍ ມົງ ໂອ້. ເອົ້າ ເຫັນທີມງານໂຮມໝູ່ນຳກັນທຸກຄົນເອີຍ ດຽວແວະຖາມ ດຽວແວະແອ່ນ ແວະຫຼິ້ນນຳເຂົາກ່ອນ. ດຽວໆ ເອົາມານີ້ກ່ອນ. ສະບາຍດີ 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 ສະບາຍດີ. ເອົ້າ ກະດົກ ມາຫາຕູດສີນເດ້ມື້ນີ້ໃດ ຄືຕີດອກໄມ້ບໍ່? ຄືແຕ່ງ ເຂົາແຕ່ງຕີດອກໄມ້ນີ້ບໍ່? ອໍ ໄປທຸກຄົນ ດຽວເຮົາໄປຫາເລາະຫຼິ້ນແຖວເໜືອບ້ານກ່ອນທຸກຄົນເດີ. ດຽວເຮົາເລາະຫາພັນທຳ ພັນທຳກໍຄືບໍ່ມາແລ້ວ. ທາງວັດກໍເຂົາເຈົ້າຍັງເຕັມງານເຕັມ ດຽວໄປຫາເລາະແຖວນອກກ່ອນທຸກຄົນ ໄປຫາທີມງານກ່ອນ. ເດ້ ໂປໂລມາແລ້ວເດ້ ພັນທຳກໍໄດ້ ໂອ້ ມາແຕ່ເຊົ້າອີ່ຫຼີ. ໂອ້ ໂຕ ມາແຕ່ເຊົ້າອີ່ຫຼີນີ້ນະ. ເອີ ສະບາຍດີ ສະບາຍດີ. ມາແຕ່ເຊົ້າ ປະແຕ່ງໂຕໂກ້ອີ່ຫຼີເນາະ. ໄປເລີຍເດ້ ຈະເບິ່ງສົນໃຈຖົງເດ້ ໃຫຍ່ແທ້. ອັນນີ້ເສື້ອ ກຽມໄວ້ປ່ຽນ ນອນກັບນອນຄາໂລດ ນອນຄາເລີຍ. ເອີ ໂອ້ຍ ຢ່າງໜ້ອຍກໍເມືອຫາອາບນ້ຳໃນເຮືອນເຮົາກໍໄດ້ ແລ້ວກໍກັບມາໃໝ່. ເຮືອນພີ່ນ້ອງນີ້ ເຮືອນພີ່ນ້ອງກໍມີ. ເອີ ເອີ ອາບເຮືອນພີ່ນ້ອງ ເຮົາຊິໄດ້ກັບເມືອຊິກ່ອນແຫຼະເນາະ ເມືອຫາອາບນ້ຳອາບໃນບໍ່ໄດ້ ໄດ້ກັບມາ. ມາເລັງເຫຼົ້ານະ ມື້ແລງ ມາເລັງເຫຼົ້າບໍ່? ສາວຫຼາຍມື້ແລງນີ້ນະ. ເອີ ນັ້ນນະ ແມ່ຫາຍໃດ ໂອ້ ຄັກອີ່ຫຼີ ແມ່ເຮັດຫູຂາດໃດ. ບໍ່ຢ້ານເນາະ ເມຍເຮົາໃຈດີ ເປີດໜ້າເປີດຕາເດ້ ເມຍເຮົາໃຈດີ. ເອີ ບໍ່ຮ້າຍ ໄປທາງເລີນີ້ດີນະ ກິນຊີ້ນ ກິນຈຸ ກິນ ກິນຊີ້ນແລ້ວກໍລົງມາວ່າຈະມາ. ເອີ ສະບາຍດີ ສະບາຍດີ. ເຮີ້ຍ ເຮັດຄລິບໄວ້ຍັງບໍ່ ບໍ່ ໄດ້ງູສິງຍັງງູຫຍັງ ພາໄປເດ້ ງູສິງ ຍິນບໍ່? ພາໄປເດ້ ທາງເດີ ທາງມັນອີ່ມທ້ອງອີ່ມໄສ້ນີ້ ພຸ້ນແຫຼະ ເຮືອນມັນພຸ້ນແຫຼະ ພຸ້ນບໍ່? ເອີ ໄປ ອັນນີ້ທຸກຄົນ ໄປຫາກິນຊີ້ນກິນຈຸກ່ອນທຸກຄົນເອີຍ. ມາຫຼິ້ນງານບຸນທັງທີກໍຕ້ອງມີການກິນຊີ້ນກິນໄຫ່ໄດ້ລະໜ້ອຍໜຶ່ງທຸກຄົນ. ເຄີຍເບິ່ງຄລິບເນາະ ຂອງດິບຂອງຄາວນີ້ແມ່ນມັກຂ້ອຍລະ. ໄປທຸກຄົນ ຕາມຫຼັງພານຖ້ຳກ່ອນມື້ນີ້ ໄປຫາກິນຊີ້ນກ່ອນ. ຈັກເພິ່ນຊິພາໄປທາງເລີແຫຼະ. ນີ້ເຂົາເຈົ້າກຳລັງໂມນເດ້ ມື້ນີ້ເປັນມື້ເລີ່ມງານ ຍັງກຳລັງໂມນຢູ່ ແຕ່ລະບ່ອນ ແຕ່ລະພື້ນທີ່ກໍໄດ້ ແຕ່ລະຂຸມຊະດອກ. ໂອ້ ບ້ານນີ້ໃຫຍ່ເດ້ທຸກຄົນເດ້ ບ້ານນາຍອນນີ້ໃຫຍ່ເດ້ທຸກຄົນ. ຂ້ອຍກໍບໍ່ຮູ້ວ່າມັນຈັກຮ້ອຍຫຼັງຄານະ ແຕ່ວ່າໃຫຍ່ບ້ານນີ້. ອາກາດນີ້ກໍຮ້ອນໆ ທຸກຄົນເອີຍ. ປ້າໂທ້ ເບິ່ງພະຍາກອນອາກາດມື້ວານນີ້ວ່າ ມື້ນີ້ວ່າຊິມີຝົນຕົກ ແຕ່ຍັງບໍ່ມີວີ່ແວວວ່າຊິມີຝົນຕົກທຸກຄົນ ແຕ່ວ່າຮ້ອນໆ ຮ້ອນນີ້ຮ້ອນຄູ່ມື້ຢູ່ແລ້ວນະ. ເອົ້າ ແນວໃດ? ໂອ້ຍ ພານຖ້ຳພາຫຼົງທາງກໍເປັນ. ຮອດແລ້ວບໍ່? ນີ້ບໍ່? ເອີ ນີ້ແຫຼະນີ້. ເອີ ໂຕນຳມາກິນເທື່ອໜຶ່ງແລ້ວນີ້ນະ. ໂອ້ ອີ່ມແລ້ວ ຈົນມາຕູ້ເຂົາເທື່ອທີສອງນີ້ນະ. ສອງອີກນີ້ນະ ວ່າເຂົາໄລ່ໜີເດ້ ຕູ້ຫຼາຍເທື່ອ. ນອນກັບນີ້ອີກ ນອນກັບນີ້ອີກ ເຂົາໄລ່ໜີບັດນີ້. ໄປທຸກຄົນ ເລີກກັນແນວແລ້ວ. ໄປ ທຸກຄົນ ດຽວເຮົາຂຶ້ນໄປເທິງພຸ້ນແຫຼະທຸກຄົນ. ໂອ້ ເດ້ ນີ້ ໂຍກເກີນໝົດແລ້ວເວົ້າ ມາ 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 ສະບາຍດີ ສະບາຍດີ ສະບາຍດີ. ນັກມວຍໜ້າເຮົາໄດ້ນີ້ໄດ໋ ເຈີນັກມວຍໜ້າລະ. ເອີ ມິງນີ້ນະ. ເອົາ ສະບາຍດີ ເຈົ້າພາບບໍ່ນີ້ນະ? ເຈົ້າພາບນະເນາະ. ອໍ ນີ້ ເອົາ ຢູ່ດີມີແຮງ ງານບຸນບ້ານມື້ນີ້ເນາະ. ເຈົ້າມື ເອົາ ຢູ່ດີມີແຮງ ມັນຍືນ ເອີ ມັນຍືນ ອັນນັ້ນເຮີ້ຍ ບຸນໃຫຍ່ບ້ານເຮົາ ໄປສຸຂະພາບເຂັ້ມແຂງ ກໍຈະ ອະໄລ ນັ້ນທໍລະນີມີກິນເລີຍ ຂອງມຶນເມົາເທາະລົງເຫັນເລີຍນີ້. ປັ່ນທໍລະນີເພິ່ນກິນນຳແດ່. ເຢັນຮອບ ສະເໜີກ່ອນໄດ໋ ຮອບ ມາຮອດແລ້ວທຸກຄົນເອີຍ ນີ້ ເຢັນໜາຍນາງທໍລະນີ ທໍລະນີ ເພິ່ນມີກິນຂອງມຶນເມົາ ເຮັດແນວເລີບາດນີ້ ເຢັນຫຼາຍກະດອກນີ້. ເອີຍ ບໍ່ ນາຍເພິ່ນ ນາຍໂລດ. ເອົ້າ ຢູ່ດີມີແຮງ ເອີ ກິນຊ່ອຍກັນ. ເອົາ ເດ້ ເຂົ້ານີ້ໃສ່ກິນເດ້. ຍາວ ທຸກຄົນຊິກິນຂອງຄາວກໍຕ້ອງມີຂອງແກ້ຄາວທຸກຄົນເອີຍ. ມີຂອງແກ້ຄາວຊະກ່ອນ ເໝາະເລີຍ. ອ່ະ ກາລິກຈັກໜ້ອຍ. ແລ້ວຄຳໂພນຢູ່ດີມີແຮງ. ເອີ ແມ່ນ ມີບໍ່ ບຸນບ້ານເຮົາເອີຍ. ຕອນບ່າຍນີ້ນະ ຜ້າປ່າບໍ່? ຜ້າປ່າມາແຕ່ທາງເລີງ ປ່າມາ ມາເລີຍ. ຕອນບ່າຍນີ້ມີຜ້າປ່າໄດ໋ ຜ້າປ່າມາພ້ອມ. ບໍ່ ຜ້າປ່າມາແຕ່ທາງເລີງຫວາ ຕອນບ່າຍເນາະ. ຜ້າປ່າມາສະຫວັນ ສະຫວັນພຸ້ນ ຈັກແລ້ວ ຂ້ອຍກໍໄດ້ ມາແຕ່ສະຫວັນ. ຜ້າປ່າງານສິນ ແລ້ວກໍໄຫວ້ເນາະ. ເອີ ມີແຕ່ຄົນເຂດເຕີ ເຂດເຕີ ມາເປັນເຂີຍຊູບໍ່? ເອີ ຄືກັນ ວ່າແນວໃດ ບໍ່ແຕກຕ່າງກັນເນາະ. ແລ້ວມັນມີຮູ້ຈັກຄືເວົ້າ ບ່າຍ 2 ບ່າຍ 3. ເອົາ ທຸກຄົນ ກິນແລ້ວແຊວໜີໄດ້ມື້ນີ້ ໄດ້ຂອບໃຈເຈົ້າພາບຫຼາຍໆເດີ. ດຽວຊິໄປຫາເລາະຫຼິ້ນບ່ອນອື່ນກ່ອນ ຍັງຊິໄດ້ໄປຫາຕູດຫຼາຍເຮືອນຢູ່ນີ້ເນາະ ພະທຳ. ແມ່ນແຫຼະ. ເດ້ ໄປຫາເລາະຍິກຂາອ່ອນຜູ້ສາວນ້ອຍກ່ອນ. ຫາເລາະຍິກຂາອ່ອນຜູ້ສາວນ້ອຍກ່ອນ. ໂອ້ ເວົ້າແນວມັກແທ້ ສັດເມດຶງຫູເລີຍແບບນີ້. ເມຢ່າເບິ່ງໃຜເດ້. ພັນພາດຶງຫູ ພັນພາແຕ່ບາດນີ້. ໄປທຸກຄົນ ດຽວເຮົາໄປຫາເລາະຫຼິ້ນອີກກ່ອນ. ພະທຳກໍໄປກ່ອນແຫຼະ. ວ້າວ ຮອບບ່າຍນີ້ເຂົາອັນແຫ່ຜ້າປ່າທຸກຄົນ. ມື້ນີ້ຊິມີການແຫ່ຜ້າປ່າຮອບບ່າຍນີ້ ຕາມກົ້ນເຂົາໄປນີ້ແຫຼະ. ຂ້ອຍເອງກະຍັງບໍ່ທັນໄດ້ຮູ້ຈັກທົ່ວປະເລີໄດ້ ບ້ານນີ້ກະທັນໄດ້ລຶງຄູ່ລຶງໝູ່ປະເລີທຸກຄົນ. ມີຢູ່ຄູ່ລຶງກະ ແຕ່ເຂົາເຈົ້າຍັງບໍ່ວ່າງທຸກຄົນ ເຂົາຍັງໄປຫາສັດຫາສິ່ງຢູ່. ມື້ນີ້ເປັນມື້ເຂົາຕຽມຂອງກິນໄວ້ຖ້າຕ້ອນຮັບສັດທາແຕ່ລະບ້ານມາລ້ຽງເຫຼົ້າມື້ແລງພຸ້ນນະ. ມື້ແລງກໍຊິມີການລ້ຽງເຫຼົ້າຄືເກົ່າ. ນີ້ເດ້ ໝູ່ກອງເຂົາເຈົ້າກຳລັງອອກໄປຕ້ອນຮັບຜ້າປ່າທຸກຄົນນະ ຜ້າປ່າກຳລັງມາ. ເອົາແລ້ວ ພັນທຳໄປທາງເລີບາດນີ້ນະ. ພັນທຳໄປທາງເລີລະ. ດຽວເຮົາໄປຫາພັນທຳຢູ່ພຸ້ນນະ ບ່ອນ ໜ້າຈະຢູ່ບ່ອນຕິດດອກໄມ້. ສາວນາຍ້ອນມາ ໂອ້ ລະວັງເມຫາຍເດີ ແລ້ວເຮັດເພິ່ນນະ. ເຂົາເຈົ້າມາຫາຜ້າປ່າທຸກຄົນ ຂ້ອຍກໍແຊວໄປນີ້ແລ້ວ. ທີ່ຈິງຂ້ອຍກໍບໍ່ໄດ້ຄິດເພິ່ນລະມາກມາຍດອກ ຂ້ອຍກໍມີເມແລ້ວ ດຽວເມຫາຍ. ມື້ຕັ້ງເບັດກະຄົນກະຍັງຊິບໍ່ຫຼາຍປານໃດ ມັນບໍ່ແມ່ນມື້ໂຮມເນາະ ຄົນກະຊິປະມານນີ້ແຫຼະ. ບ້ານນອກກະເຂົາຍັງບໍ່ທັນໄດ້ມາໂຮມ ມື້ນີ້ເປັນມື້ເລີ່ມນະ. ໄປທາງເລີຕໍ່ ພະທຳ. ພຸ້ນແຫຼະ ໄປພຸ້ນລະ ຖ້າທາງໜ້າ ໄປຖ້າທາງໜ້າ. ເອີ ໝ່ອງນັ້ນມີຜູ້ສາວຫຼາຍ. ເອົ້າ ພັດຢູ່ໄດ້ຍິນຄຳວ່າໄປບ່ອນມັນມີຜູ້ສາວ ໄປທາງໜ້າ ຜູ້ສາວທາງໜ້າເນາະ. ເອີ ໄປ ເອົ້າ ທຸກຄົນເອີຍ ໄປ ໄປ ໄປ. ຜ້າປ່າມາຮອດແລ້ວທຸກຄົນ. ຜ້າປ່າມາຮອດແລ້ວທຸກຄົນ. ເຂົາຊິມາຮັບຢູ່ເດນີ້. ແຫ່ເຮົາມາຮອດວັດແລ້ວທຸກຄົນເອີຍ. ໜ້າຈະປະມານສາມຮອບທຸກຄົນ ສາມຮອບແລ້ວກໍຄືແລ້ວ. ເຈີນຳເຮົາໄປໃນຍ່ານມາແລ້ວກອງນະ ເຈີນຳເຮົາໄປໃນຍ່ານເລີຍໄດ້ໜັງກອງນະທຸກຄົນເອີຍ ມັນຖືນຳເດ້ ຕີກໍບໍ່ດັງແລ້ວມື້ນີ້ນະ ກະທ້າວກະທ້າວແລ້ວ ຊ້ຳດຽວກໍຝົນຕົກຄ່ຳນີ້ແລ້ວ. ຂຶ້ນມາກ່ອນ ເອົາພາເຂົ້າມາເດີ. ທຸກຄົນ ເຫັນສາວນ້ຳອ້ອຍ ແຕ່ບໍ່ເຫັນບ່າວສິນ ມາແຫ່ຜ້າປ່າຢູ່ນີ້ນະ ບໍ່ເຫັນບ່າວສິນ ບ່າວສິນກ້າຖິ້ມສາວນ້ຳອ້ອຍໄດ້ຈັ່ງໃດວະ ຍັງງົງຢູ່ນີ້ ສາວນ້ຳອ້ອຍ. ກິນເຂົ້າຫວາ? ກິນແລ້ວ ແລ້ວຍັງຊິໄປຫາກິນຢູ່. ເອົາ ບ່າວສິນໄປທາງເລີ ບ່າວສິນບໍ່ໄດ້ມາ. ເອົາແລ້ວ ໄປເລີຍ ບັດບ່າວສິນ ໄປເລີຍ ມາເຮັດໄປນັ້ນນະ ໄປກິນເນາະ ຢູ່ບ້ານນະພໍ່ນີ້ແຫຼະ. ມື້ເລີບ່າວສິນມາມື້ນີ້ບໍ່? ໜ້າຈະຕອນແລງ ຕອນແລງ. ອໍ ເອົາ ດຽວຈັກໜ້ອຍບ່າວສິນມາ ຈັ່ງໄປຫາດິນ ຫາກິນເຂົ້າຢູ່ເຮືອນສາວນ້ຳອ້ອຍ. ໂອເຄ ໂອເຄ ເອົາ ບ່າວສິນນີ້ເຮັດໄປແລ້ວ ບໍ່ມາເລີຍທຸກຄົນ. ບໍ່ໄຫວຜ່ານພ້າແລ້ວ ມາແຕ່ຫົວປີ. ເຂົາມີນຳຊີດ ອັນນີ້ນະ ຂ້ອຍກໍຍັງງົງຢູ່ວ່ານຳມາແຕ່ທາງເລີ. ເຂົາມີອັນນີ້ນະ ມີອັນນີ້ນະ ຊີດເຮີ ອາກາດເຢັນ. ແນວເລີ ພາເຮີນບໍ່? ເຂົ້າ ຍັງກິນເຂົ້າ. ເອົ້າ ກິນໄດ້ບໍ່ໄດ້ມາວັດກິນນະ? ຍັງທັນໄດ້ມາ. ໄດ້ມາມື້ແລງບໍ່? ໂອ້ ເພິ່ນມາ ໃນມື້ສາວນ້ຳອ້ອຍຊິພາເພິ່ນໄປຫາກິນເຂົ້າກະ ດຽວເພິ່ນໄປຕູດເຮືອນອະນາຄົດບ່າວສິນກ່ອນທຸກຄົນ ເພາະວ່າອະນາຄົດນີ້ບ່າວສິນອາດຈະໄດ້ມາຢູ່ພີ້ລະທຸກຄົນ. ດຽວເພິ່ນໄປຕູດເຮືອນສາວນ້ຳອ້ອຍກ່ອນ ໄປຫາກິນກ້ອຍຊີ້ນເຮືອນສາວນ້ຳອ້ອຍກ່ອນ. ໄປ ນຳທາງເດີ ບໍ່ຮູ້ຈັກທາງເດີ ເຫັນຈັກເທື່ອ. ເຮືອນທາງເລີ ໄກເຕີບບໍ່? ໃສ່ລົດຈັກເຮືອນເນາະ ລົດຈັກ ໃສ່ລົດຈັກໄດ໋. ໄປ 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 ໄປທຸກຄົນ ດຽວເພິ່ນໄປຫາດິນເຮືອນສາວນ້ຳອ້ອຍກ່ອນ. ຂ້ອຍເອງກໍບໍ່ທັນໄດ້ຮູ້ຈັກຈັກເທື່ອວ່າເຮືອນສາວນ້ຳອ້ອຍຢູ່ທາງເລີ. ໄປ. ເຮີໄປຖ້າຢູ່ທາງເລີນີ້ນະ ປະມານໄປຖ້າຢູ່ຍານເລີ. ໄປບໍ່ເຮີ ເຈົ້າຈັກບໍ່ເດ້ ອັນກາຍຮ້ານຕາໝອນຂຶ້ນໄປນັ້ນລະ ມັນມີອັນໝໍ້ແບກໄຟຍືດໆ ກາຍຮ້ານຕາໝອນຂຶ້ນໄປລະ ນຳໄປລະ ມັນມີທາງແວະແບບນີ້ ແວະທາງຂວາບໍ່? ໂອເຄ ດຽວໄປຖ້າຢູ່ແຖວນັ້ນເດີຊະເດີ. ໄປທຸກຄົນ ໂອເຄ ໂອເຄ. ບໍ່ສິ້ນນະ ໝູ່ມາເຮັດພັນຜ້າຕ້ອງຫຼົງຊອຍຫຼົງອັນນີ້ ໂອ້ຍ ຫາຍບໍ່ສິ້ນເດ້. ໄປໆ ຂຶ້ນໄປຖ້າຢູ່ອັນ ມັນຊິມີໝໍ້ແບງໃຫຍ່ຢູ່ບໍ່ ສັນມອຍບໍ່? ໜ້າຈະອັນນີ້ແຫຼະ ເຮືອນສາວນ້ຳອ້ອຍນີ້ ເຫັນບໍ່? ບໍ່ເຄີຍມາຈັກເທື່ອ ເຂົາກະບໍ່ເຄີຍເຫັນທຸກຄົນເດ້. ໂອ້ ຫຼັງບັກໃຫຍ່ໜຶ່ງວ່ານີ້ ອັນນີ້ບໍ່ເຮືອນນະ. ໂອ້ ຫຼັງບັກໃຫຍ່ໜຶ່ງ. ໂອ້ ບໍ່ແລ້ວກໍຊ່ຳແລ້ວແຫຼະ ຊ່ຳນີ້ແຫຼະ. ປາໂຕ ເຢັນເດ້. ນີ້ແຫຼະ ບໍ່ໄດ້ຍ້ອນດິນດຳນ້ຳຊຸມອີ່ຫຼີເດ້ ນີ້ໄດ໋ ເຢັນໂລດມານີ້ນະ. ເພີແຖວນັ້ນນະ ເອີຍບໍ່? ມີເອີຍບໍ່? ໜອງບໍ່ນະ? ເອົາເລີຍ ມີໜອງອີກ ສັນມອຍນະ. ເອົາເລີຍ ນ້ອງສາວງາມອີ່ຫຼີນີ້ ຕັ້ງໝົກໄວ້ເນາະ ມີບໍ່ອີກດີ. ນ້ອງສາວນີ້ນະ ມາແຕ່ທຳງານບໍ່ ຈັ່ງຄືບໍ່ເຄີຍເຫັນນຳຈັກເທື່ອ. ເຮັດງານຢູ່ໄທ ບໍ່ເຄີຍເຫັນຈັກເທື່ອ. ເອົ້າ ດຽວ ຫາກໍເຫັນມື້ນີ້ແຫຼະ. ຊິກໍ່ຊັ້ນລຸ່ມອີກບໍ່ເຮືອນນີ້ນະ? ໂອ້ ໄດ້ນັ້ນແຫຼະວ່າ ດຽວພໍ່ສິນກໍກໍ່ເຮືອນເລີຍນີ້ເນາະ ມາທຳເນາະ ສາດສະກ່ອນ ເນາະ. ບໍ່ຍາກດອກເພິ່ນ ບໍ່ຍາກດອກ ດຽວ ດຽວຜ່ານສິນຈັດໃຫ້ ດຽວເສຍສິນຈັດໃຫ້. ໄວ້ຜ່ານສິນຈັດໃຫ້. ອັນນີ້ເຮົາມາເອົາກ່ອນ ເອົາກ່ອນຜ່ານສິນເດ້ ມາເອົາກ່ອນນະ ຜ່ານສິນລີລາປາກະປ໋ອງ. ມານຳຫົວມັນໄປກ່ອນ. ມາເດີພີ່ເດີ ມາແລ້ວໄດ໋ພີ່ໄດ໋. ເອົານຳຫົວກ່ອນແລ້ວໄດ໋. ວ່າສິນບໍ່? ນັ້ນ ຫາກະຕື່ນ ຕື່ນ ບໍ່ພາມາໃດ ມາແຕ່ເຊົ້ານີ້ວັນນີ້ ມາຢ້ຽມເຮືອນຄູ່ ວ່າທີ່ພັນລະຍາພັນສິນ ວ່າເພິ່ນຊິຈັດເມນູເລີຍສູ່ກິນ. ທຳມະດາແລ້ວ ແນວນີ້ແຫຼະມັນຈັ່ງຄັກ ເຮືອນຄູ່ມັນໂລ່ງຢ່າງນີ້ນະ ຍັງເຢັນເວລາເຮັດກິນ. ເມນູຕົ້ມເຄື່ອງໃນເນາະ ກ້ອຍ ເມນູກ້ອຍພ້ອມ. ເຈົ້າກະຍັງບໍ່ທັນໄດ້ເຖົ້າບະເລີດເດ້ເນາະ ວ່າພໍ່ເຖົ້າວັນສິນນະ ຍັງເປັນໄວລຸ້ນຊິເລີຍ ແມ່ສັນອ້ອຍນະຊິເລີຍ. ຜູ້ມານີ້ບໍ່? ອໍ ຜູ້ຢູ່ເນາະນີ້ເນາະ. ໂອ້ຍ ຍັງໜຸ່ມຢູ່ຊ່ຳນີ້ເນາະ ຢ່າວ່າເບິ່ງຊ່ວງລະປະມານອາຍຸ ອັນ ທັນໄດ້ຮູ້ຈັກຈັກເທື່ອນະ ນ້ອງຊ່ວງລະປະມານອາຍຸຄັນ ອັນ ຫຼັກຫົກ ຫຼືປະມານນີ້ນະ ແລ້ວມາເຫັນ ໂອ້ຍ ຍັງໜຸ່ມຢູ່. 40 ປາຍ 40 ນີ້ນະ ຮະ ຫຼຸດລື່ນກັນກັບຂ້ອຍກໍບໍ່ໄດ້ຫຼາຍ ຂ້ອຍກໍຫຼຸດລື່ນກັນ 5 ປີໜຶ່ງ. ນີ້ແຫຼະທຸກຄົນເອີຍ ບໍ່ເຄີຍເຫັນຈັກເທື່ອ ຂ້ອຍກໍຫາກໍມາຢູ່ດອກ ແຕ່ບໍ່ເຄີຍຮູ້ຈັກເຮືອນອັນສາວນ້ຳອ້ອຍຢູ່ເດນີ້. ລອບກ່ອນນະ ຂ້ອຍມາເອົາແບ້ນະ ຈັກຢູ່ມຸມເລີຍ ຂ້ອຍເຮົາມາທາງນະ ທາງເລີ ນີ້ບໍ່? ສີໄປກະຖືຢູ່ເນາະ ອັນນັ້ນນະວະ ຄືວ່າແມ່ນບໍ່? ມາເອົາແບ້ມາກິນຕັ້ງແຕ່ເຫິງນະທຸກຄົນເອີຍ ຕັ້ງແຕ່ເອົາແບ້ມາກິນລ້ຽງສັງສັນກັນ ຕັ້ງແຕ່ກັບທີມງານຫຼາຍຄົນ ຄົບທີມຕັ້ງແຕ່ປີກ່ອນ 2 ປີກ່ອນແລ້ວ ປີປາຍແລ້ວທຸກຄົນ ກະທັບປານນີ້ແຫຼະ. ມາແລ້ວ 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 ນີ້ ຂອງແຊບໃນງານບຸນເຮົາ ຫຼີກໄປບໍ່ໄດ້ນອກຈາກລາບກ້ອຍ ຊອຍແຊ ສອງ ສອງອັນນັ້ນໄດ້ເດ້ ສອງຮອບແລ້ວເດ້ ຕັ້ງແຕ່ມານີ້ເດ້ ສອງຮອບແລ້ວເນາະ. ໂຢ ຮອບທີສາມກໍໄດ້ຊິໄປເຮືອນໝູ່ອີກນີ້ນະ ໝູ່ໂທຫາກໍຕ້ອງໄດ້ໄປແລ້ວນີ້ນະ. ຮອບທີສາມທີສີ່ ມັນເຮົາຕາມໆກັນມາ ຕາມໆກັນມາເນາະ. ຫຼັງຈາກນັ້ນກໍຈົກຂໍ້ຫ້າແລ້ວ ລືມ ຮອບສຸດທ້າຍຫາປອງອອກ ຫາປອງອອກ ເມົາແລ້ວເລີຍ ເມົາແລ້ວ. ເອົາ ທຸກຄົນມາເດີ ກິນເຂົ້ານຳກັນ. ເອົາ ມາຖາມ ເຮົາມາຖາມ ແຕ້ມກັນຄົນນີ້ ເອົາມາກິນນຳກັນເດີ ຫຼືວ່າຖ້າກິນພໍ່ພັນສິນບໍ່? ຮະ ເອົາມາກິນນຳກັນກໍໄດ້. ກິນນຳກັນແຫຼະແນວມັນ ນັ່ງກິນຜູ້ດຽວອາຍເດ້ ເຮົາກໍ ອາຍເລີຍ. ຄຳເຂົ້ານ້ອຍລົງ ນ້ອຍລົງ ຕົກເປາະລູກກໍຫາຄຳເຂົ້າກໍບໍ່ເຫັນອີກ ກໍໃສ່ ບໍ່ແຮງເລີຍເນາະ ບໍ່ແຮງອີກ. ເອົາ ທຸກຄົນເດ້ ມາ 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 ບາດນີ້ ມາເດີທຸກຄົນ ກິນເຂົ້ານຳສາວນ້ຳອ້ອຍເດີ. ມື້ນີ້ຄັ້ງແລກໃນຊີວິດທີ່ໄດ້ມາກິນເຂົ້າເຮືອນສາວນ້ຳອ້ອຍນີ້ນະ. ຄືກັນແລ້ວນີ້ກໍໄດ້ ຝົນຊິບໍ່ຕົກ ຕ້ອງບໍ່ຈັກແມລງ ຝົນຕົກຊິ ການອຶ່ງແຫຼະ ການອຶ່ງບໍ່? ຝົນຕົກຫ້າມບຸນ ໂອ້ຍ ແລ້ວແຫຼະງານບຸນນະ ບໍ່ມ່ວນໃດ໋ ຄັນຝົນຕົກ ເພາະວ່າມັນຍາມນີ້ມັນຍາມອຶ່ງ ຄັນຝົນລົງແມ່ນອຶ່ງໂລດເດ້. ມາ ມາ ມາທຸກຄົນ ເອົາ ມາ ມາ ເປື່ອຍໆເລີຍບາດ ເໝາະກັບແຂ້ວຜູ້ເຖົ້າ. ສາວນ້ຳອ້ອຍກໍໄດ້ນ້ອງສາວ ຈົນໃຫຍ່ ຢາກໃຫຍ່ກວ່າເອື້ອຍເລີຍ. ນ້ອງສາວອາຍຸຈັກປີລະ? 16 ປີ. 16 ສາວນ້ຳອ້ອຍເດຊະ? ຂ້ອຍນະ 18. 18 ຫ່າງກັນ 2 ປີ. ເບິດ ເຈົ້າສອງຄົນນີ້ບໍ່? ຍັງອີກບໍ່? ສາມ ນ້ອງຊາຍ ສາມ ນ້ອງຊາຍຜູ້ໜຶ່ງເນາະ. ຖືນະ ຜູ້ນີ້ເປັນເອື້ອຍນະ ເພາະວ່າໃຫຍ່ກວ່າເອື້ອຍເລີຍ ສູງກວ່າເອື້ອຍອີກນະວະ. ເຄື່ອງໃນ ຢ່າອາຍເດ້ ຢ່າໃຫ້ຄຳນ້ອຍເດ້ ຢ້ານອີ່ມ. ເອົາເລີຍໄດ໋ ກັນເອງເດ້ ທີມງານດຽວກັນທັງນັ້ນແຫຼະຢູ່ນີ້. ສາວນ້ຳອ້ອຍກໍໄດ້ຮ່ວມງານຕະຫຼອດເນາະ. ແມ່ນເລີຍ. ຢ່າອາຍແລ້ວ ສາວນ້ຳອ້ອຍ ຮ່ວມງານກັນຕະຫຼອດ. ເທົ່ານ້ອງສາວນ້ຳອ້ອຍແລ້ວ ຈະໄດ້ຮ່ວມງານກັນຈັກເທື່ອ ມາກໍເທື່ອນີ້ແຫຼະເນາະ. ເອີຍ ເພິ່ນໄດ້ແຟນຢູທູບເບີ ໄດ້ຮ່ວມງານກັນດຸຢູ່ດອກ. ຊອກແຟນຢູທູບເບີເດ້ຊັ້ນນະ. ຄຳໃຫຍ່ໆໃນພັນທາມ. ໂອ້ ຜູ້ບັກໃຫຍ່ໜຶ່ງນີ້ ນ້ອຍໂພດ ມັນມີສົມກັນຄົນ ເຮົາບໍ່ອາຍເຮົາກະ ໃສ່ ໄປຢູ່ ບາດ ໄປນຳໝູ່ກອງມາເລີ່ມແລງ ໝູ່ໃດມີຜູ້ສາວລະໄປນຳຜູ້ນັ້ນ. ເວົ້າຄື ແລ້ວຂ້ອຍຈະໄປຫາແນະໄວ້ເທີເດີ. ຊອກເບິ່ງໝ່ອງໃດມີຜູ້ສາວຫຼາຍໆ ລະບອກໂລດ ໝ່ອງນັ້ນແຫຼະ. ຖ້າໄປບໍ່ມີຜູ້ສາວ ກູບໍ່ເບິ່ງເລີຍ. ມັນກະໝູ່ກອງນາຍ້ອນແຫຼະ ຜູ້ສາວຫຼາຍ. ບຸນບ້ານເຈົ້າພາບເດ້ ນ້ອງ ໝູ່ກອງບ້ານເຈົ້າພາບເດ້. ສະລາມາແຕ່ເກົ່າ ມາຢູ່ໄດ໋. ຂ້ອຍບໍ່ເຄີຍມາເທື່ອ ຫາກມາ ມາແລ້ວ ມາຕະຫຼອດ. ນີ້ບໍ່ໄດ້ມາຈັກເທື່ອ ຫາກມາຄັ້ງແລກບຸນເລີຍ. ມາຢູ່ນີ້ 10 ປາຍປີ ບໍ່ເຄີຍມາບຸນນາຍ້ອນ ບໍ່ຄ່ອຍໄປຫຼິ້ນໄປທ່ຽວ. ນາຍ້ອນ ນາງິ້ວ ນາພາ ເພິ່ນເປັນເຈົ້າສັດທາກັນເດ້. ຕ້ອງໄດ້ສົ່ງແຮງກັນເດ້ ແຕ່ລະເດືອນ ແຕ່ລະປີ. ມີຢູ່ມາເດ້ ກໍໄດ້ມາ. ເອີ ເຂົາ ແຕ່ງມາ ເຖິງໜ່ວຍເນາະ. ລອບນີ້ບໍ່ຖືກໜ່ວຍເດ້ເຈົ້ານະ. ບໍ່ ບໍ່ຖືກໜ່ວຍ ສະບາຍ. ສະບາຍ. ລອບບ້ານເຈົ້າຂອງນະຖືກໜ່ວຍ ເຈົ້າຂອງຖືກເຈົ້າຂອງ ເຂົາແຕ່ງໃຫ້ເຈົ້າຂອງ ພາເອົາແຮງກິນເຫຼົ້າ ບໍ່ໄດ້ພາເຂົາແຮ່ເລີຍ. ມີແຕ່ຂ້ອຍແຫຼະພາເຂົາແຮ່ ບໍ່ໄດ້ຊົນເລີຍ ບໍ່ໄດ້ເຮົາໝູ່ກອງນຳເຂົາເລີຍ. ມີແຕ່ຂ້ອຍແຫຼະໄປສະໜັບສະໜູນພາເຂົາແຮ່. ແຕ່ງເຂົາລະເວົ້າແຕ່ເຮົາ ບໍ່ ເວົ້າເດັ່ນເລີຍເນາະ. ເວົ້າແລ້ວ ນ້ອງຫຼານໃຫຍ່ເປັນບ່າວແລ້ວ. ອັນນີ້ແຫຼະທຸກຄົນ ນ້ອງໄຊລາ ສາວນ້ຳອ້ອຍມາແລ້ວ. ໄດ້ຈັກຄົນນ້ອງທັງໝົດນະ? ສອງ ສອງຄົນ. ຜູ້ໜຶ່ງອີກໄດ້ໄປເຮີ ເອີ ສອງຄົນນີ້ບໍ່? ເພາະສອງຄົນນີ້ນະ. ບໍ່ ຜູ້ໜຶ່ງອີກ ມີອີກຜູ້ໜຶ່ງ ມີອີກຜູ້ໜຶ່ງ. ເອົາຫຳ ມາພີ້ ມາພີ້ ສີ່ເນາະ ມາພີ້ ມາພີ້. ເອົາເດີ ໂອ້ ຕັດຜົມກັນແລ້ວ ໄອ້ຫຳ ເອົາໃຈ. ນີ້ແຫຼະນ້ອງຊາຍບ່າວສິນອັນນີ້ທຸກຄົນ. ເອົາເງິນເຮີຄ່າຂະໜົມມື້ແລງ. ເອົາ ເຂົ້ານ້ຳຊ້ຳປາກໍກິນອີ່ມແລ້ວທຸກຄົນນະ. ນາເລີກໍຂອບໃຈສາວນ້ຳອ້ອຍຫຼາຍໆເດີ ທີ່ລ້ຽງເຂົ້າມື້ນີ້. ຂອບໃຈສາວນ້ຳອ້ອຍກັບນ້ອງສາວສາວນ້ຳອ້ອຍ. ຈັກຊື່ເລີຍ ມີຮູ້ຈັກຊື່ເລີຍ? ວັນ. ຮະ? ຊື່ວັນ. ຊື່ວັນ. ນ້ຳອ້ອຍ ແລ້ວກໍຫວ່ານ. ແມ່ນວັນທານີ້ພັນເຕໄດ໋ ວັນລະລາ ຫຼາຍໄປແລ້ວ. ເອົາ ໃນເລື່ອງກໍຂອບໃຈຫຼາຍໆ ຂໍໃຫ້ກິດຈະການງານຈະເລີນຮຸ່ງເຮືອງເດີ. ເອົາ ຄຳອວຍພອນກໍບໍ່ມີເພິ່ນຫຼາຍໆ ທຸກຄົນອວຍພອນບໍ່ເກັ່ງ ຜ່ານໆ ໃຫ້ໄດ້ຜົວໄວໆອີກ. ມີເທົ່ານັ້ນແຫຼະເນາະ ໃຫ້ໄດ້ຜົວໄວໆ. ພັນສິນກໍຍັງບໍ່ໄດ້ມາ ແຊັດມາມື້ກີ້ນີ້ວ່າມື້ແລງພຸ້ນແຫຼະວ່າ ຕອນນີ້ຍັງແດດຮ້ອນ ເພິ່ນວ່າຕາກແດດບໍ່ໄດ້ ພັນສິນຊ່ວງນີ້ ເປັນຢ້ານດຳ ຢ້ານດຳ. ເອົາ ໂອເຄທຸກຄົນ ມື້ນີ້ກໍຂ້ອຍກໍຊິໄດ້ຂຶ້ນໄປທາງເໜືອພຸ້ນອີກນະ ຊິຂຶ້ນໄປຫາຄູ່ຫາໝູ່ກ່ອນ. ຄູ່ໝູ່ກໍບໍ່ໄດ້ຫຼາຍດອກ ບໍ່ໄດ້ລົງໄດ້ຫຼາຍດອກທຸກຄົນ ປະມານສອງຄົນສາມຄົນນີ້ແຫຼະ ແຕ່ວ່າຍັງບໍ່ທັນໄດ້ແວະໄປຫາເຂົາທຸກຄົນ. ເຂົາແຊັດມາຫາໃຫ້ຂຶ້ນໄປກິນນຳຢູ່ເຮືອນເຂົາ. ພໍໄດ້ຕູດຢູ່ເນາະ. ພໍໄດ້ຫາຕູດຢູ່ເນາະ ເພາະວ່າບ້ານເຮົາມີງານອັນນີ້ກໍ ແຕ່ລະບ້ານກໍ ໃນບ້ານຂ້ອຍມີງານ ເຂົາກໍໄປຕູດບ້ານຂ້ອຍ ບ້ານເຂົາເຈົ້າມີງານ ຂ້ອຍກໍໄປຕູດບ້ານເຂົາ ບາດນີ້ທຸກຄົນ. ເອົາ ໂອເຄທຸກຄົນ ດຽວວິດີໂອນີ້ກໍຊິໄດ້ຈົບໄວ້ສ່ຳນີ້ນະ. ຂໍຂອບໃຈພໍ່ແມ່ພີ່ນ້ອງທີ່ມາຕິດຕາມຮັບຊົມ. ດຽວໂອກາດໜ້າພົບພໍ້ໄດ້ໃໝ່. ບາຍບາຍ ໄປລະ.